ໃນວັນທີ 18 ມິຖຸນາ 2026, ກົມອຸຕຸນິຍົມ ແລະ ອຸທົກກະສາດ ຮ່ວມກັບອົງການປິ່ນ ໄດ້ມີການຈັດກອງປະຊຸມຝຶກອົບຮົມການເປັນຄູຝຶກ ກ່ຽວກັບວຽກງານການເຜີຍແຜ່ຂໍ້ມູນຂ່າວສານການແຈ້ງເຕືອນໄພລ່ວງໜ້າ ແລະ ການດຳເນີນງານຂັ້ນເບື້ອງຕົ້ນໃຫ້ແກ່ຂັ້ນສູນກາງ ແລະ ແຂວງເປົ້າໝາຍຂອງໂຄງການ, ເຊິ່ງຈັດຂຶ້ນທີ່ນະຄອນຫຼວງວຽງຈັນ ໂດຍການເປັນປະທານຮ່ວມຂອງທ່ານ ວິລະສັກ ຈຸນດາລາ ຫົວໜ້າກົມອຸຕຸນິຍົມ ແລະ ອຸທົກກະສາດ ແລະ ທ່ານ ໂທມັສ ດູຣານາ ຫົວໜ້າແຜນງານອົງການພິນ ພ້ອມດ້ວຍຜູ້ເຂົ້າຮ່ວມຈາກຂັ້ນສູນກາງ ແລະ ວິຊາການຈາກເກົ້າແຂວງເປົ້າໝາຍເຂົ້າຮ່ວມ. ກອງປະຊຸມຝຶກອົບຮົມໃນຄັ້ງນີ້ເປັນສ່ວນໜຶ່ງຂອງການຈັດຕັ້ງປະຕິບັດໂຄງການຜັນຂະຫຍາຍລະບົບເຄືອຂ່າຍຕາໜ່າງການແຈ້ງເຕືອນໄພລ່ວງໜ້າຢູ່ ສປປ ລາວ. ຈຸດປະສົງຫຼັກແມ່ນເພື່ອເສີມສ້າງຄວາມເຂົ້າໃຈກ່ຽວກັບລະບົບ EWS 1294 ແລະ ບົດບາດຂອງລະບົບໃນການຫຼຸດຜ່ອນຄວາມສ່ຽງຈາກໄພພິບັດ, ຍົກລະດັບຄວາມອາດສາມາດໃນການຕິດຕາມຂໍ້ມູນໄພອັນຕະລາຍ ແລະ ການແປຄວາມໝາຍຂອງສັນຍານເຕືອນໄພ, ເພື່ອສ້າງທັກສະຕົວຈິງໃນການນຳໃຊ້ໜ້າຕ່າງຄວບຄຸມຂອງລະບົບແຈ້ງເຕືອນໄພ ເພື່ອການແຈ້ງເຕືອນ ແລະ ຕອບໂຕ້ຢ່າງທັນການ. ນອກນີ້, ຜູ້ເຂົ້າຮ່ວມຍັງໄດ້ຮຽນຮູ້ກ່ຽວກັບຂັ້ນຕອນການເຜີຍແຜ່ ແລະ ຂະບວນການອະນຸມັດຂໍ້ຄວາມເຕືອນໄພ ຜ່ານການແນະນຳຈາກຊ່ຽວຊານ ແລະ ການຝຶກຊ້ອມແບບຈຳລອງເຫດການຕົວຈິງ. ຜ່ານການຝຶກອົບຮົມ, ບັນດາຜູ້ເຂົ້າຮ່ວມຈະສາມາດນຳເອົາບົດຮຽນ ແລະ ທັກສະເຫຼົ່ານີ້ໄປຖ່າຍທອດ ແລະ ສົ່ງຕໍ່ຄວາມຮູ້ໃຫ້ແກ່ບຸກຄະລາກອນໃນຂັ້ນທ້ອງຖິ່ນ, ຂັ້ນເມືອງ, ຂັ້ນບ້ານ, ແນໃສ່ການປັບປຸງການປະສານງານໃຫ້ມີຄວາມເປັນເອກະພາບ, ວ່ອງໄວ ແລະ ສາມາດຕອບໂຕ້ກັບໄພພິບັດທາງທຳມະຊາດ, ໂດຍສະເພາະແມ່ນໄພນ້ຳຖ້ວມໄດ້ຢ່າງທັນການ.